ມາພໍ້ກັບນ້ອງອ້ອງຈຽງຄືເກົ່າເດີທຸກຄົນ. ມື້ນີ້ນ້ອງອ້ອງກະຊິພາກັນມາຊື້ເຄື່ອງເນາະ ຫຼືວ່າຊື້ກະເປົາຫັ້ນແຫຼະ ເມືອດິນສົງການເມືອບ້ານເນາະ. ມື້ນີ້ຈະເປັນທີ່ແບບວ່າເຮົາມາຊື້ເຄື່ອງນຳກັນຄັ້ງສຸດທ້າຍ ອາດຈະເປັນໄດ້ເນາະ ເພາະວ່າເຮົາເມືອເຮົາກະບໍ່ຮູ້ ເຮົາຄືຊິບໍ່ໄດ້ມາເຫັນກັນອີກແລ້ວ. ສະນັ້ນແລ້ວ ນ້ອງອ້ອງກະເກັບພາບບັນຍາກາດສິ່ງດີໆໄວ້ເນາະ ກະມາກັບຕູ້ຈ້ອຍເນາະ. ຕູ້ຈ້ອຍກະເຫັນຫຼານເອົາກະຢາກໄດ້ເນາະ ມາສາມສີ່ຄົນເຮົາຫັ້ນແຫຼະ. ຂອບໃຈທຸກຄົນເດີທີ່ເປັນຫ່ວງເນາະ. ຫຼັງຈາກນັ້ນແລ້ວເຮົາກະມາຊື້ເສື້ອເນາະ ເປັນຄອບຄົວ ເພື່ອເມືອໃຫ້ພໍ່ໃຫ້ແມ່ ແລ້ວກະໃຫ້ນ້ອງອ້ອງນີ້ແຫຼະແດ່ເນາະ. ຂອບໃຈພໍ່ບອຍທີ່ເຮັດໃຫ້ລູກມີມື້ນີ້ເນາະ ມີເງິນເດືອນບັກຫຼາຍໆຊະເນາະ ແລ້ວກະຢາກໄດ້ຫຍັງກະໄດ້ ທຸກສິ່ງທຸກຢ່າງທີ່ເຮັດໃຫ້ມີມື້ນີ້ ກະບໍ່ເຄີຍລືມພໍ່ບອຍກັບອ້າຍກິສັນເນາະ. ແລ້ວກະຂອບໃຈທຸກຄົນທີ່ຮັກແພງເຮົາເນາະ. ບາງຄົນຮັກເຮົາກະເບິ່ງຕໍ່ເດີ ຖ້າໃຜທີ່ບໍ່ຮັກກະເລື່ອນຜ່ານໄດ້ເນາະ ບໍ່ເປັນຫຍັງ ເພາະວ່ານ້ອງອ້ອງຢາກມີ FC ກະຢາກມີຄົນຮັກແບບຮັກແພງເຮົາ ຊັບພອດເຮົາເນາະ ຈັ່ງມາເບິ່ງເຮົາ ບໍ່ແມ່ນວ່າມາເບິ່ງແລ້ວລະບໍ່ມັກ. ສະນັ້ນແລ້ວ ນ້ອງອ້ອງຂໍໃຫ້ເລື່ອນຜ່ານຊະ ບໍ່ຕ້ອງມາເບິ່ງເຮົາກະໄດ້ເນາະ. ຫຼັງຈາກທີ່ແບບວ່າຕໍ່ໜ້າລະເຮັດດີ ລັບຫຼັງລະບໍ່ເຮັດດີແບບນີ້ນະທຸກຄົນ ເຂົາເອີ້ນວ່າແນວໃດ ປາກຫວານກົ້ນປ່ຽວ ນ້ອງອ້ອງບໍ່ມັກ. ຂອບໃຈຫຼາຍໆເດີ. ກ່ອນໄປຢ່າລືມເນາະ ສະໜັບສະໜູນສະບູນ້ອງອ້ອງແດ່ ໜຶ່ງແຖມໜຶ່ງ ສອງແຖມສອງ ພ້ອມເບີໂທເດີ. ຂອບໃຈທີ່ໃຫ້ກຳລັງໃຈ.